ສອງແຜ່ນດິນລາວ ແລະ ໄທ ມີນ້ຳຂອງຂວາງຂັ້ນເອົາໄວ້. ທຸກທ່ານແນມໄປເຫັນໃກ້ໆພຸ້ນບໍ? ອັນນັ້ນຈະແມ່ນເປັນເວີນພະສຸກ ແລະ ເປັນພະທາດພະສຸກນັ້ນເອງ ຢູ່ໃນຕຳບົນກຸດບົງເນາະ ອຳເພີໂພນພິໄສ ຈັງຫວັດໜອງຄາຍ ແລະ ຟາກທາງດ້ານນີ້ກໍຈະແມ່ນເປັນຝັ່ງລາວ ເອີ້ນວ່າບ້ານປາກງື່ມ ເມືອງປາກງື່ມ ນະຄອນຫຼວງວຽງຈັນນັ້ນເອງ. ແລະ ຈຸດນີ້ນະ ຈະມີໜຶ່ງວັດເນາະ ທີ່ເປັນວັດສັກສິດຂອງທາງເມືອງປາກງື່ມ ແລະ ເປັນສິ່ງທີ່ເຄົາລົບ ແລະ ສັດທາມາແຕ່ຍາວນານ ແລະ ມີເປັນອີກໜຶ່ງຈຸດທີ່ມີເລື່ອງລາວປະຫວັດຄວາມເປັນມາຂອງທາງລາວ ແລະ ໄທແດ່. ຈຸດນີ້ເອງເຮົາຈະແນມຟາກທາງນັ້ນ ຈະເຫັນເປັນຊຸມຊົນຂະໜາດໃຫຍ່ເນາະ ຂອງທາງຝັ່ງອຳເພີໂພນພິໄສ ຈັງຫວັດໜອງຄາຍ ທາງປະເທດໄທນັ້ນເອງ ແລະ ອັນນີ້ຈະແມ່ນເປັນສາຍແມ່ນ້ຳຂອງ ແລະ ນອກຈາກນີ້ເນາະ ຢູ່ທີ່ບ້ານປາກງື່ມ ຈຸດທີ່ຂ້າພະເຈົ້າຢືນຢູ່ນີ້ເນາະ ຈະມີເປັນຈຸດຕັດລະຫວ່າງນ້ຳງື່ມກັບນ້ຳຂອງໃສ່ກັນເດ້ທຸກທ່ານ. ດຽວອັນນີ້ຈະແມ່ນເປັນວັດພະທາດດິນສ້ອຍເດີທຸກທ່ານ ວັດພະທາດຖິ່ນສ້ອຍເນາະ ຢູ່ທີ່ບ້ານປາກງື່ມ ເມືອງປາກງື່ມ. ນີ້ຄືພາບບັນຍາກາດພາຍໃນວັດ. ຂ້າພະເຈົ້າໄດ້ມີໂອກາດເດີນທາງມາ ນະ ສະຖານທີ່ດັ່ງກ່າວນີ້ເນາະ ເພື່ອມາສັກກາລະບູຊາດ້ວຍຄວາມເຊື່ອນັ້ນເອງເນາະ. ຂ້າພະເຈົ້າເຊື່ອ ແລ້ວກະເຊື່ອ 100% ເລີຍເນາະທຸກທ່ານ ສຳລັບຢູ່ໃນວັດນີ້. ຫວ່າງກີ້ນີ້ຂ້າພະເຈົ້າໄດ້ໄປໄຫວ້ ແລ້ວກະຂໍພອນຢູ່ໃນຫໍຫຼັກເມືອງ ທາງໃນສ່ວນຂອງທາງດ້ານນີ້. ດຽວຊິພາທຸກທ່ານຍ່າງໄປເບິ່ງ ແລ້ວໄດ້ອະທິຖານກັບກ້ອນຫີນເອົາໄວ້ເນາະ. ສິ່ງທີ່ມັນບໍ່ໄດ້ ຍົກບໍ່ຂຶ້ນ ກໍຄືບໍ່ຂຶ້ນອີ່ຫຼີເດ້ທຸກທ່ານເນາະ. ດຽວຊິພາທຸກທ່ານຍ່າງມາເບິ່ງທາງດ້ານຈຸດນີ້ ສັກສິດອີ່ຫຼີເດີທຸກທ່ານ. ອັນນີ້ດ້ວຍຄວາມເຊື່ອເນາະ ຂອງບຸກຄົນເດີທຸກທ່ານ ແຕ່ວ່າຂ້າພະເຈົ້າມາແລ້ວຮູ້ສຶກວ່າມັນສັກສິດອີ່ຫຼີເດ້. ທາງດ້ານຈຸດນີ້ນີ້ເພິ່ນວ່າເປັນຫໍ ເປັນເສົາຫຼັກເມືອງຂອງເພິ່ນເນາະ ທີ່ເພິ່ນສ້າງຕັ້ງແຕ່ສະໄໝເຈົ້າເສດຖາທິລາດເລີຍ. ບັນຍາກາດຢູ່ບໍລິເວນພາຍໃນວັດນີ້ ຂ້າພະເຈົ້າວ່າມັນເຢັນໆເນາະ ເພາະວ່າມັນກໍມີຕົ້ນໄມ້ຫຼາຍ ແລ້ວກໍຫ່າງຈາກນີ້ໄປກໍຊິປະມານ 1 ຫຼື 2 ກິໂລນີ້ເນາະ ກໍຈຶ່ງຮອດເວີນສຸກ ແລ້ວເວີນສຸກຢູ່ຟາກທາງດ້ານນັ້ນ. ອັນນັ້ນຈະແມ່ນເປັນເວີນສຸກ ແລ້ວກໍຈະມີນ້ຳສອງສີນີ້ເດ້ທຸກທ່ານເນາະ ທີ່ຂ້າພະເຈົ້າເວົ້າໄປຫວ່າງກີ້ນີ້ ກໍຄືອັນນີ້ຈະເປັນຫໍພະຍາຈັນທະບູລີເນາະ. ອັນນີ້ເປັນກ້ອນຫີນເນາະ ທີ່ຂ້າພະເຈົ້າຍົກຫວ່າງກີ້ນີ້ ໄດ້ອະທິຖານເອົາໄວ້ວ່າ ຖ້າວ່າສິ່ງໃດທີ່ຂ້າພະເຈົ້າບໍ່ໄດ້ເນາະ ຂໍໃຫ້ຍົກບໍ່ຂຶ້ນເນາະ ໜັກຄືດັ່ງຫີນ ບໍ່ຂຶ້ນອີ່ຫຼີເນາະ. ຖ້າສິ່ງໃດທີ່ໄດ້ ຂໍໃຫ້ຍົກຂຶ້ນ ໃຫ້ເບົາຄືດັ່ງນຸ່ນຝ້າຍ ແມ່ນຍົກຂຶ້ນ. ແລ້ວຈຸດນີ້ນີ້ເພິ່ນສ້າງເອົາໄວ້ນີ້ເນາະ ເພິ່ນຈະຂຽນເອົາໄວ້ວ່າ ໃນທາງດ້ານນີ້ເນາະ ເພິ່ນຂຽນເອົາໄວ້ວ່າ ວັດພະທາດເຈດີສາມັກຄີທຳຖິ່ນສ້ອຍເນາະ ເມືອງວຽງຖິ່ນສ້ອຍເນາະ ສ້າງຂຶ້ນປີ ຄ.ສ. 1568 ເນາະ ຫາ ຄ.ສ. 1570 ເນາະ ໂດຍແມ່ນພະເຈົ້າໄຊຍະເສດຖາທິລາດສ້າງເອົາໄວ້ນັ້ນເອງເນາະ. ອັນນີ້ແມ່ນປະຫວັດ ແລະກະຄວາມເປັນມາ. ດຽວຊິພາທຸກທ່ານມາຍ່າງຊົມພາບບັນຍາກາດເນາະ ພາຍດ້ານໃນຂອງວັດນີ້ ແລ້ວກະຈຸດທີ່ເປັນໄຮໄລ ຈຸດທີ່ເດັ່ນທີ່ສຸດກໍຄືແມ່ນເປັນພະທາດຖິ່ນສ້ອຍນີ້ເນາະ. ເລື່ອງລາວປະຫວັດສະຕໍຣີເລື່ອງເກົ່າໆນີ້ ຖ້າເຮົາໄປຄົ້ນຫາໃນໂລກອິນເຕີເນັດ ເຮົາກໍຈະໄດ້ຮູ້ວ່າກ່ອນໜ້ານີ້ເນາະ ກ່ອນທີ່ຍັງບໍ່ທັນໄດ້ມີການແບ່ງດິນແດນ ແລະກະຍັງບໍ່ທັນໄດ້ມີການກວາດຕ້ອນຄົນທີ່ຢູ່ຝັ່ງກຳນີ້ໄປຢູ່ຝັ່ງກຳນັ້ນຫັ້ນນະ ແຖວທາງນີ້ແມ່ນເຮົາກໍຄືແຜ່ນດິນດຽວກັນເນາະ ຕອນທີ່ຍັງບໍ່ທັນໄດ້ມີການແບ່ງດິນແດນນັ້ນເອງ. ອັນນີ້ແມ່ນລັກສະນະເນາະຂອງພະທາດຖິ່ນສ້ອຍເດີທຸກທ່ານ ກໍຊິເປັນປະມານນີ້ເລີຍ. ເປັນພະທາດທີ່ສັກສິດ ແລ້ວກໍເປັນພະທາດທີ່ມາຂໍພອນ ແລ້ວສ່ວນຫຼາຍເນາະ ຕາມທີ່ຂ້າພະເຈົ້າໄດ້ໄປເຫັນມາ ເພິ່ນກໍເວົ້າວ່າສຳເລັດຜົນ. ແລ້ວຂ້າພະເຈົ້າກໍຕື່ນເຊົ້າມາ ພໍດີມື້ນີ້ຖືກມື້ວັນສິນເນາະ ສິນ 15 ຄ່ຳ ແຕ່ບໍ່ຮູ້ວ່າເປັນຫຍັງເນາະ ຈິດໃຈຢາກຈະມາວັດນີ້ ມາວັດນີ້ເນາະ ທັງໆທີ່ຂ້າພະເຈົ້າຢູ່ທີ່ນະຄອນຫຼວງວຽງຈັນເດ້ ຢູ່ທີ່ນະຄອນຫຼວງວຽງຈັນເນາະ ໄລຍະທາງມານີ້ກະ 90 ກວ່າຫຼັກພຸ້ນເດ້ເນາະທຸກທ່ານເນາະ ແຕ່ວ່າຢາກຈະມາເນາະ ກໍເລີຍຕັດສິນໃຈມາ. ນີ້ລັກສະນະເນາະຂອງພະທາດນີ້ເປັນພະທາດເກົ່າແກ່ ໂດຍໂຄງສ້າງອີ່ຫຍັງຕ່າງໆ ເພາະວ່າຈະສັງເກດເຫັນຢູ່ທາງຝັ່ງລາວເຮົາເປັນພະທາດຖິ່ນສ້ອຍ ແລ້ວກະຝັ່ງໄທທາງດ້ານນັ້ນເນາະ ກະມີລັກສະນະຄືກັນເດ້ທຸກທ່ານເນາະ. ດຽວຂ້າພະເຈົ້າຊິພາທຸກທ່ານເບິ່ງ ຮັບຊົມເນາະ ແລ້ວກະເບິ່ງບັນຍາກາດໂດຍລວມ ແລ້ວກະທາງຝັ່ງຄຳນັ້ນນຳ ແລ້ວຈາກນັ້ນກະຊິພາທຸກທ່ານໄປເບິ່ງນ້ຳສອງສີເນາະ ຢູ່ທາງດ້ານລຸ່ມ ທາງດ້ານໃນບ້ານພຸ້ນເດີທຸກທ່ານ. ອັນນີ້ຈະແມ່ນເປັນລັກສະນະຂອງພະທາດຖິ່ນສ້ອຍເນາະ. ຢູ່ທີ່ບ້ານປາກງື່ມ ເມືອງປາກງື່ມ ນະຄອນຫຼວງວຽງຈັນເດີເນາະ. ອອກຈາກນະຄອນຫຼວງວຽງຈັນມາກະປະມານ 80 ຫຼືວ່າ 90 ຫຼັກນີ້ແຫຼະທຸກທ່ານເນາະ. ເຂົ້າມາໃນພີ້ໜ້ອຍໜຶ່ງເດ້ ແລ້ວກະຕິດກັນກັບສາຍແມ່ນ້ຳຂອງ ແລ້ວກະຕິດກັນກັບປາກງື່ມເນາະ. ຂຶ້ນຊື່ວ່າປາກງື່ມເດ້ທຸກທ່ານ. ດຽວຊິພາທຸກທ່ານໄປເບິ່ງເນາະ ວ່ານ້ຳສອງສີກໍຄືຈຸດເຊື່ອມກັນລະຫວ່າງປາກງື່ມນັ້ນເອງ. ນີ້ເດ້ທຸກທ່ານເນາະ. ລອງມາເບິ່ງເດີທຸກທ່ານເນາະ. ທ່ານໃດມີຄວາມເຊື່ອ ທ່ານໃດຢາກຈະມາສຳຜັດ ຢາກຈະມາຮຽນຮູ້ ຢາກມາກໍມາລອງເບິ່ງເດີທຸກທ່ານ. ອັນນີ້ແມ່ນບັນຍາກາດເນາະ ຢູ່ພາຍດ້ານໜ້າຈັ່ງຊີ້ ເພິ່ນກໍຈະມີຈຸດໃຫ້ເຮົາບູຊາ ແລ້ວກໍຂໍພອນເນາະ. ເຂົາເຈົ້າຂໍພອນໄປກໍຂໍໃຫ້ສຸຂະພາບຮ່າງກາຍເນາະ ມີອັນໃດທີ່ເຈັບ ອັນໃດທີ່ເປັນຢູ່ ກໍຂໍໃຫ້ຊ່ວງໃຫ້ຫາຍໃຫ້ເຊົາເນາະ. ເລື່ອງເງິນເລື່ອງຄຳຈັ່ງຊີ້ ເຮົາກໍສາມາດຫາໄດ້ຢູ່ເນາະ ແຕ່ວ່າຖ້າສຸຂະພາບເຮົາບໍ່ແຂງແຮງ ກໍຄືເຮັດຫຍັງກໍບໍ່ໄດ້ນັ້ນເອງເນາະ. ຂ້າພະເຈົ້າເລີຍຂໍພອນໃຫ້ສຸຂະພາບເຂັ້ມແຂງ ແລ້ວກໍແຂງແຮງເນາະ. ສິ່ງໃດທີ່ເຈັບ ສິ່ງໃດທີ່ເປັນຢູ່ ກໍຂໍໃຫ້ຊ່ວງໃຫ້ຫາຍໃຫ້ເຊົາເດີ. ທຸກທ່ານລອງມາເບິ່ງເດີ ຂ້າພະເຈົ້າວ່າເຫັນຜົນອີ່ຫຼີເດາະ. ເຫັນຜົນຍ້ອນທີ່ຂ້າພະເຈົ້າໄປຍົກກ້ອນຫີນຂອງກີ້ນີ້ແຫຼະເນາະ. ຮູ້ສຶກວ່າເຫັນກັບຄວາມຮູ້ສຶກເລີຍເນາະ ກັບສິ່ງທີ່ຂໍໄປຫັ້ນນະ. ອັນນີ້ເດີທຸກທ່ານເນາະ ລັກສະນະເນາະຂອງພະທາດຫີນສ້ອຍເດີ ເປັນປະມານນີ້. ພາລູກນ້ອງພາໝູ່ພາຄູ່ນີ້ໄປຢູ່ນຳນາ ນາແຖວວັດຫີນສ້ອຍນີ້ ນາແຖວໜອງກຸງນີ້ນະ. ທີ່ມັນຢູ່ທີ່ມັນນ້ຳຖ້ວມເລື້ອຍເນາະ ກໍໄປພຸ້ນມັນນ້ຳບໍ່ຖ້ວມ. ກໍໄປຢູ່ນຳນາ ແລ້ວເພິ່ນບໍ່ກ່າວເລີຍໃນປະຫວັດວ່າໄປຢູ່ນຳນາ ແລ້ວຈັກເພິ່ນຊິໄປໃສມາໃສກໍເລີຍ ແຕ່ວ່າຄົນລາວໄປຢູ່ພຸ້ນເນາະ. ໄປຢູ່ນຳນາແມ່ນຄົນລາວ. ແຕ່ກີ້ກໍຝັ່ງນັ້ນກໍເປັນຄົນລາວເດ້ ຝຣັ່ງມາແບ່ງໃຫ້ໄທຫວ່າງໜຶ່ງນີ້ເດ້ ວ່າຕີກັນຢູ່ທ່າແຂກ ກໍເລີຍເສຍເປັນດິນໄປ ວ່າຫຼາຍຄົນທີ່ເຮົາຍັງ. ແຕ່ແມ່ນພວກຄົນລາວເຮົາໄປຢູ່ນຳໄຮ່ນຳນາ ກໍຖືວ່າໄດ້ເປັນຄົນຝັ່ງນັ້ນເລີຍ. ນີ້ແຫຼະ ເພາະວ່າໄຮ່ນາຢູ່ພຸ້ນເດ້. ແຕ່ວ່າເຂົາເຈົ້າບໍ່ປະແລ້ວ ເຂົາເຈົ້າໄດ້ເປັນຄົນໄທເລີຍ ເປັນອີສານເລີຍ. ແລ້ວກໍວັດນີ້ກໍປະເປັນວັດຮ້າງສ້າງກໍ່ຢູ່ບັກດົນແຫຼະ ຄ່ອຍມາຮອດລຸ້ນຍຸກສະໄໝພໍ່ຂ້ອຍເກີດມານີ້ຕິ ພໍ່ຂ້ອຍເກີດ ພໍ່ຂ້ອຍຕາຍກໍ 105 ປີ. ພໍ່ຂ້ອຍເກີດມາ ພໍ່ຂ້ອຍໃຫຍ່ມາກໍມາມີພະມາຢູ່ນີ້ ເພິ່ນກໍມາບວດພະໃຫ້ພໍ່ຂ້ອຍຢູ່ນີ້ແຫຼະ ກິນເມືອນີ້ລະ. ໃໝ່ກວ່ານີ້ບໍ່ ຊິເກົ່າກວ່ານີ້ກໍບໍ່ຈັກ. ຕອນນັ້ນຍັງພໍ່ໄທກັບຍັງພໍ່ແພດມາຢູ່ ປູ່ໄທປູ່ແພດມາຢູ່ ກໍໄດ້ 10 ປາຍປີ 20 ປີ ເພິ່ນກໍໜີໄປບ່ອນອື່ນ ເປັນວັດຮ້າງອີກ. ແຕ່ມາຮອດ ເພິ່ນປົດປ່ອຍໄປ ເພິ່ນກໍ 175 ເປັນຫຍັງໄປ ເພິ່ນປົດປ່ອຍມາກໍປີ 1975 1978 ນີ້ແຫຼະ ພະປູ່ພະຂາວຍ່າງມາແຕ່ແປຕິມ ແລ້ວກໍຍ່າງມາໄດ້ 5 ບາດ ຮອຍຕີນມັນນີ້ນະ. ໄດ້ 5 ບາດເນາະ. ມາ 5 ບາດຂາວນີ້ ເພິ່ນກໍມາບອກເດັກນ້ອຍ ເພິ່ນລ້າງຕີນນະ ເດັກນ້ອຍເລີກແຕ່ໂຮງຮຽນມາ ແຕ່ກີ້ມັນເປັນຮົ້ວເປັນສວນ ເຂົາເຈົ້າມາຢູ່ນຳຮົ້ວນຳສວນ ໄທຮ້ອຍເອັດ ໄທກາລະສິນນະ ມາຢູ່ນີ້ນະ. ເຂົາເຈົ້າມາຂໍຢູ່ນະ ບອກເດັກນ້ອຍພວກເຂົາເລີກໂຮງຮຽນມາຕອນແລງວ່າ ໃຫ້ສູບອກພໍ່ບອກແມ່ສູເດີ ຮັກສາສິນຫ້າໄວ້ໃຫ້ດີເດີ ວ່າຊັ້ນ. ແລ້ວກໍລ້າງຕີນແລ້ວ ເພິ່ນກໍຍ່າງໄປ ເດັກນ້ອຍກໍແລ່ນໄປເອີ້ນພໍ່ມາເບິ່ງ ກໍເຫັນຍ່າງເຂົ້າໄປໃນພະທາດນັ້ນນະ ແຕ່ຈັກວ່າໄປໃສ ປູ່ພະຂາວຫັ້ນນະ. ບັດນີ້ຖ້າຂ້ອຍມາສັນລະສູດໄລຍະນີ້ຢູ່ໃນປະຫວັດ ແລ້ວກໍຊິແມ່ນປູ່ພະຂາວ ອາດຈະແມ່ນເຖນຄຳພັນຫັ້ນ. ເຖນຄຳພັນຄົນເຖົ້າຄືແຕ່ເຮົາດຽວຂ້ອຍນີ້ນະ ມາບວດເປັນເຖນຢູ່ນີ້ ແຕ່ມາໂລ້ນຮົ່ມຂາວວ່າຊັ້ນຊະ. ແລ້ວກໍເພິ່ນວ່າເພິ່ນຕາຍແລ້ວ ເພິ່ນກໍຊິມາເປັນປູ່ພະຂາວ. ວິນຍານເພິ່ນກໍຊິຢູ່ຫັ້ນເນາະ. ແລ້ວແມ່ປ້າບຸນຈັນຫັ້ນກໍແມ່ນປູ່ເພິ່ນມາຄ້ຳເຖນຄ້ຳຫັນເພິ່ນຢູ່ນີ້ ຫຼືວ່າເປັນຜູ້ໃກ້ຊິດຕິດແທດຂອງພະເຈົ້າໄຊຍະເສດຖານະ ແຕ່ງແລງແຕ່ງງາຍໃຫ້ທະຫານເຈົ້າເສດຖາກິນນະ ໄລຍະກ່ອນ. ເອີ້ນວ່າສະຫະພັນແມ່ຍິງ ຖ້າໃຜກໍຊິເວົ້າພາສາແບບນີ້ນະ ວ່າເພິ່ນມາສ້າງກໍໄດ້ພະທາດນີ້ ໄດ້ສິນນີ້ ແລ້ວກໍເຮັດກຳແພງອ້ອມວັດນີ້ ແລ້ວປຸກອາຮາມນ້ອຍໄວ້ໄລຍະໜຶ່ງ ມີກຳແພງອ້ອມ ເນື້ອທີ່ດິນນະ 9 ເຮັກຕາ ພຸ້ນແຫຼະ ສຳຫຼວດທຳອິດນະ. ບໍ່ແຄບ ບໍ່ງໍ ບໍ່ນ້ອຍປານໃດດອກ ເພາະວ່ານ້ຳເຮັດກັນເຈື່ອນ ຫວ່າງໜຶ່ງຫັ້ນນ້ຳທີ່ໃດ ມັນເທມຮອດທີ່ໃດ. ແລ້ວຄ່ອຍເຮັດໃບສະເໜີໄປຫາລັດຖະບານ ຫານາຍົກ ຫວ່າງພໍ່ເຖົ້າ ສີສະຫວາດ ແກ້ວບຸນພັນ ເປັນນາຍົກເດ້ ເພິ່ນລະໃຫ້ມາເຮັດໃບ ເອົາບັດ ແລ້ວກໍດຽວນີ້ສູງກວ່າທາງວັດເໜືອເດ້ ບາດນີ້ນະ ບາດນີ້ນ້ຳຂອງຂຶ້ນຈົນເບັ່ງໆ ກໍບໍ່ຖ້ວມບາດນີ້ຫັ້ນ. ບໍ່ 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 ປີຫວ່າງຖ້ວມຫຼາຍໆ ຫວ່າງປີຫຼັງ ສອງປີຫຼັງມາ ມັນກໍຮອດແຕ່ນີ້ນະ ຮອດຫົນທາງນີ້ ບໍ່ຂຶ້ນມາທາງພີ້ເດ້. ຄືປີ 95 ກໍບໍ່ຖ້ວມແມ່ນບໍ່? ບໍ່. ໂອ້ ຕະກີ້ຖ້ວມຫວາ? ບໍ່ຖ້ວມນະ. ແຕ່ຫຼາຍໆປີມັນຖ້ວມແລ້ວນີ້. ປີ 66 ມັນບໍ່ຖ້ວມນະ ຖ້ວມກໍພໍຊິສ່ຳພຽງຫົວເຂົ່າຫົວຂານີ້ແຫຼະ. ພວກໝໍແມ່ນ້ອງແຝດປາກເນີມນີ້ຮູ້ຈັກ ໝໍຄວາຍເສຍບໍ່ ລູກເຕົ້າບໍ່ເຫັນບໍ່ ເພິ່ນກໍມາບ້າມາບົນກໍໄດ້. ຈັກປີແລ້ວນະເພິ່ນຕັ້ງວັດນີ້? ຕັ້ງປີ 1568. ບວກລົບ ເພາະວ່າ 400 500 ປີແລ້ວນີ້. ກໍມັນ 500 ປີແລ້ວລະ. ຕະກີ້ ຕະກີ້ທາງຍາກເນາະ. ແລ້ວມາຮອດປີ 1921 22 ນີ້ນະ ປີ 2021 22 ນະ ເພິ່ນເອົາມາປະຕິສັງຂອນພະທາດນີ້ຂຶ້ນ ຂຶ້ນໄດ້ແລ້ວລະ ຄົນກໍມາຫຼາຍ ຄົນກໍມາຍົກຍອດຊ່ອຟ້າ ມາບູຊົມບູຊາ ມາໄຫວ້ມາສາ. ມາຮອດປີ 1923 ນີ້ ກໍມີແຂກມີຄົນເຂົ້າມາ ມາຮອດປີ 1924 ນັ້ນເກີດດັງຂຶ້ນຫຍັງວະ. ດັງປີ 1924 ນີ້ເດ້ ດັງຫຼາຍມານີ້ນະ. ແຕ່ວ່າຈະໄດ້ພັດທະນາແລ້ວກໍປີ 1924 25 26 ຕະກີ້ກໍ ໂອ້ຍ ລົດເຂົ້າມາແລ້ວ ລົດພວກເຈົ້າມາຍາມຝົນກໍຄາແລ້ວ ນຳເດີນ ສຸກກັນແຕ່ເພິ່ນແຕ່ຫື. ອັນນີ້ມາມີສັດທາມາບ້າມາບົນ ເຂົາເຈົ້າກໍໄດ້ໝາກໄດ້ຜົນ ເຂົາເຈົ້າກໍຊ່ວຍ ຊ່ວຍເນາະ ຊ່ວຍຫ້າ ຊ່ວຍສິບ ຊ່ວຍແສນ ຊ່ວຍລ້ານກັນນັ້ນແຫຼະ. ກໍເລີຍມາເຮັດນີ້ ເຮັດປູຊິມັງນີ້ ແລ້ວກໍເຮັດນັ້ນ ຄົວແດ່ ແລ້ວກໍມາເຮັດກຳແພງ. ມັນເຢັນວັດນີ້ນະ ມັນຕົ້ນໄມ້ໃຫຍ່ເດ້. ກຸດນ້ອຍກຸດຫຍັງຢູ່ເລາະ ອັນນີ້ສາມສີ່ກຸດ ໃຫ້ແທ້ກໍກຸດໜຶ່ງກໍຄົນ 300 ປາຍລ້ານ ກຸດຢູ່ແຕ່ໃຕ້ນີ້ ປຸກໃຫ້ຍາພໍ່ສີ. ອັນນີ້ຂາວກໍມາຈຳສິນຢູ່ບໍ່ນີ້? ບໍ່ ຕະກີ້ມີແລ້ວບໍ່? ກໍຈະມີອີກໜຶ່ງພະທາດ ກໍຄືຢູ່ໃນວັດບ້ານທີ່ເພິ່ນສ້າງໃໝ່ພຸ້ນເນາະ. ອັນນີ້ເປັນວັດເກົ່າ ວັດເກົ່າຂອງເພິ່ນ ວັດປ່າເນາະ. ລັກສະນະກໍຈະເຫັນເປັນປ່າປະມານນີ້ເລີຍ. ແລ້ວກະເວົ້າເຖິງຄວາມເຊື່ອເນາະ ເລື່ອງຂອງພະຍານາກອີ່ຫຍັງຕ່າງໆນະ ເພິ່ນກໍຈະຂຶ້ນຢູ່ນີ້ແຫຼະເນາະທຸກທ່ານ. ແລ້ວກະເວົ້າເຖິງໃນເລື່ອງຂອງປະຫວັດກ່ຽວກັບພະສຸກແມ່ນບໍ່? ພະສຸກກໍຄືການສ້າງພະສຸກໃນລູກຂອງພະເຈົ້າໄຊຍະເສດຖາເນາະ ເພິ່ນສ້າງພຸດທະຮູບຫັ້ນນະ ມີພະສຸກ ພະໄສ ພະເສີມແມ່ນບໍ່? ພະໄສກະ ເພິ່ນເອົາຂ້າມໄປທາງຝັ່ງນັ້ນເນາະ ຖ້າເວົ້າເຖິງກ່ຽວກັບຕຳນານຂອງພະສຸກຫັ້ນນະ. ດຽວຂ້າພະເຈົ້າຊິໄປຄົ້ນຫາຂໍ້ມູນເນາະ ກ່ຽວກັບຕຳນານຂອງພະສຸກ. ລອງເບິ່ງລັກສະນະຂອງສິມ ເປັນປະມານນີ້ເລີຍ. ອັນນີ້ເພິ່ນຈະມີໃຫ້ເຮົາບູຊາເນາະ ເຮົາບູຊາໄດ້ດອກ. ນີ້ດຽວກໍຊິພາທຸກທ່ານເນາະ ອອກໄປໃນຈຸດທີ່ເອີ້ນວ່າ ນ້ຳສອງສີເນາະ. ບັນຍາກາດ ລອງອອກຈາກນີ້ໄປໜ້ອຍໜຶ່ງເນາະ ເຂົ້າໄປໃນບ້ານກໍຈະແມ່ນເປັນນ້ຳສອງສີນັ້ນເອງ. ນີ້ບັນຍາກາດພາຍໃນວັດ. ເຢັນດີເລີຍເນາະ ຢູ່ໃນພື້ນທີ່ນີ້ຮູ້ສຶກວ່າອາກາດເຢັນຫຼາຍ. ແຖວນີ້ກໍຈະມີເປັນກຸຕິພະອາຈານ ທັງພະອາຈານ ແລ້ວກະຄູບາເພິ່ນເນາະ ໃນສ່ວນຕ່າງໆ. ມີສາລາ ສຳລັບນ້ຳສອງສີລະແມ່ນເປັນລະຫວ່າງນ້ຳຂອງກັບນ້ຳງື່ມເນາະ ມາປະຈົບໃສ່ກັນເດີ ຢູ່ທາງເທິງພຸ້ນເນາະ. ດຽວຂ້າພະເຈົ້າຊິພາທຸກທ່ານໄປອີກ ໄປເບິ່ງອີກເນາະ. ຟາກທາງດ້ານນີ້ຈະແມ່ນເປັນທາງຕຳບົນກຸດບົງ ຕຳບົນກຸດບົງເນາະ ອຳເພີໂພນພິໄສ ຈັງຫວັດໜອງຄາຍເນາະ ທາງດ້ານນັ້ນ ທີ່ເຮົາຈະມັກເຫັນວ່າມື້ອອກພັນສາແລ້ວ ມີບັ້ງໄຟພະຍານາກຂຶ້ນ ບັ້ງໄຟພະຍານາກຂຶ້ນເນາະ ກໍຄືຢູ່ພື້ນແຖວນີ້ແຫຼະເນາະ ທຸກທ່ານເນາະ. ເຮົາເຫັນກັນເດ້ ທຸກທ່ານແນມຈາກຈຸດນີ້ໄປ ມັນກໍຈະເປັນເວີນພະສຸກຢູ່ດ້ານລຸ່ມພຸ້ນເນາະ ສຳລັບເວີນພະສຸກຢູ່ພຸ້ນເລີຍ. ຖ້າເບິ່ງຈາກ Google Map ກໍຄືຫ່າງຈາກຈຸດນີ້ໄປ ກໍບໍ່ໄກເດ້ທຸກທ່ານເນາະ ຂ້າພະເຈົ້າເບິ່ງຈາກ Google Map ເນາະ. ສຳລັບເວີນພະສຸກນັ້ນ ຕຳນານເນາະ ເລື່ອງເລົ່າແຕ່ກີ້ແຕ່ກ່ອນແຖວນີ້ກໍຄືເປັນພື້ນທີ່ການຄ້າຂາຍເນາະ ລະຫວ່າງທັງສອງຊາດເຮົານີ້ແຫຼະເນາະ. ແຕ່ກ່ອນຍັງບໍ່ທັນໄດ້ມີການແບ່ງດິນແດນ ແລ້ວເພິ່ນມີການກວາດຕ້ອນເນາະ ຄົນທາງຝັ່ງນີ້ໄປຢູ່ທາງຝັ່ງນັ້ນ ໃນສະໄໝແຕ່ກີ້ນັ້ນເອງ. ພາບບັນຍາກາດ.